ເກັບຕິລະ. ຮັລໂຫຼ ຮັລໂຫຼ ສະບາຍດີ. ມື້ນີ້ມາກູ້ເຂົ້າເນາະ ນີ້ ຫາບກູ້ສາມຄົນ ທາງລຸ່ມເຂົາເຈົ້າກ່ຽວ ແລ້ວອີກສອງຄົນມັດຢູ່ພຸ້ນເນາະ. ເຮົາກໍບໍ່ແບບໄປສະເຕັບນິ້ມໆ. ກໍສະບາຍດີ ເຂົ້າສູ່ຊ່ອງພິທັກລົດໄຖຊິງເນາະ. ມື້ນີ້ພາມາກູ້ເຂົ້າແບບເນີບໆ ບໍ່ໄດ້ຊິງ. ບັກນັ້ນມັນເກັບໄປໄກເນາະ ມັນກໍເລີຍໄດ້ຢືນຖ້ານີ້ເນາະ. ທາງເນາະ ເພາະໄຮ່ນາເປັນນາດິນດາກເນາະ ມັນລົມ ມີແຕ່ນ້ຳ ຕ້ອງໄດ້ໃສ່ໂພລົງ. ໂພເຮົາກໍແບບນີ້ແຫຼະເນາະ. ໜັກຕິເຈົ້າ. ໄປແລ້ວເນາະ ກຳລັງຕີນິ້ມໆໄປເລີຍ. ນີ້ ໄປ ມັນຢູ່ໃນຄິງລົດນະ. ໂອ້ ບໍ່ມີວິນເນາະ. ໂອ້ ລາຄາເອົາໄດ໋ ເຕັມລາຄາເລີຍ. ໄປແບບໄປເອກ ໄປເອກເລີຍ. ຊິສັ່ນແດ່ເນາະ ຂັບເອງ ຖ່າຍເອງ. ໄປກິນນ້ຳເນາະ ໃນນ້ຳມີແຕ່ນ້ຳ ນ້ຳກໍບໍ່ຢ້ານເນາະ. ໄປ. ລົດຈັກຕ່ຳໆກໍເຫຼືອເຟືອແລ້ວເນາະ. ໄຮ່ນາກໍໄຮ່ບໍ່ໃຫຍ່ປານໃດເນາະ ມື້ອື່ນກໍແລ້ວແລ້ວເນາະ ເພິ່ນກໍແລ້ວກ່ຽວເຂົ້າ ມີແຕ່ຖ້າປັ່ນບາດນີ້. ແມ່ນເບິດແລ້ວເນາະ ທາງເທິງນາ ນາບໍ່ຫຼາຍ. ແບກສອງຄົນເນາະ ຂັບຄົນໜຶ່ງ ກໍແທບຊິບໍ່ໄດ້ແບກແລ້ວເນາະ ຄັນວ່າຈະບໍ່ຢາກແບກກໍໄດ້ ເກັບເອົາ. ຕ້ອງຂັບຄອນໂທນເນາະ. ໂອ້ ມັນເປັນນ້ຳ. ຊ່ວງນີ້ມີພາລະກິດຊິງເນາະ ມີແຕ່ພາລະກິດສາແກ່ເຂົ້າໃນໜ້ານ້ຳ. ກະເບິກໆໄປກ່ອນເນາະ ໄປເລື້ອຍໆ. ແຖວເຂດທາງໜ້າເນາະ ມັນເປັນເຂດທີ່ລົມແຮງແຖວນີ້ ຖ້າຟັງສຽງຈັກ ລົມໝ່ອງໃດລົມໆ ມັນຊິເນີດໆແດ່. ຊິເບິດແລ້ວເນາະ ດຽວຊິຕັດໄປຕອນຂົນເຂົ້າແລ້ວເນາະ ຕອນແລ່ນອອກ. ແຈ໋ວ.